ໂຫຼ ສະບາຍດີ. ມື້ນີ້ຊິພາໄປທ່ຽວເມືອງວິລະບູລີ ເມືອງວິລະບູລີ ແຂວງສະຫວັນນະເຂດເນາະ. ອັນນີ້ທຸກໆທ່ານເຄີຍເຫັນບໍ່? ພະທາດນີ້ເຄີຍເຫັນບໍ່? ເຄີຍເຫັນຢູ່ ແຕ່ວ່າບໍ່ຮູ້ຈັກ, ບາງທ່ານຍັງອາດຈະບໍ່ຮູ້ຈັກເນາະ. ນີ້ແມ່ນທາດນາງລາວ ສັກສິດຄູ່ບ້ານຄູ່ເມືອງຂອງເມືອງວິລະບູລີ. ມື້ນີ້ຊິພາມາທ່ຽວ ແລະ ຈະຖ່າຍບໍລິເວນທີ່ວ່າພະທາດເພິ່ນຕັ້ງໄວ້ນີ້, ມັນຈະມີວິວງາມ ອ້ອມຕາມທາດນີ້ເນາະ, ມັນຈະມີທົ່ງນາ ແລ້ວກໍມີ ເພິ່ນຈະເຮັດເປັນເປັນໂຊນ ເປັນໂຊນ. ອັນນີ້ກໍແມ່ນເປັນວັດ ວັດວາອາຮາມ ທີ່ວ່າວັດປະຈຳຂອງພະທາດນີ້ແຫຼະ, ເພິ່ນຈະຈັດໄວ້ຈຸດນີ້ນີ້. ບໍລິເວນນີ້ຈະເປັນທົ່ງນາ ແລ້ວກໍເປັນເດີ່ນກວ້າງ ງາມ ສະອາດງາມຕາ. ຫາກວ່າທ່ານໃດທີ່ວ່າບໍ່ເຄີຍໄປ ແລ້ວໄປສຳຜັດກັບບັນຍາກາດດີໆ ມີຄວາມສະຫງົບແບບນີ້ ໃຫ້ໄປລອງເບິ່ງເດີ ທີ່ທາດນາງລາວ ເມືອງວິລະບູລີ. ຫ່າງຈາກເມືອງວິລະບູລີໄປກໍບໍ່ໄກ ບໍ່ໄກປານໃດ. ນີ້ຈະຖ່າຍເປັນມຸມສູງໃຫ້ທ່ານຜູ້ຊົມເບິ່ງວ່າບັນຍາກາດມັນຈະສົດຊື່ນ ແລ້ວກະອ້ອມໄປດ້ວຍພູຜາປ່າໄມ້ ແລ້ວກະທຳມະຊາດ ມີນາແຊງຊຸ່ມເຢັນດີ. ນີ້ບໍລິເວນນີ້ ແຂກຜູ້ທີ່ວ່າຈະໄປບູຊາຂໍພອນນຳພະທາດນາງລາວກໍຫຼາຍພໍສົມຄວນ. ຕອນນີ້ ຕອນພວກເຮົາຢູ່ນີ້ ເປັນເວລາປະມານຢູ່ 12 ໂມງປາຍໜ້ອຍໜຶ່ງແຫຼະ. ແຂກຄົນຜູ້ທີ່ມາບູຊານະຈະບໍ່ທັນຫຼາຍ, ປະມານ 4 ໂມງ ເພິ່ນວ່າຫຼາຍສຸດໆເລີຍ. ໄປເບິ່ງນຳກັນເດີພີ່ນ້ອງເອີຍ.